ສະບາຍດີພີ່ນ້ອງພໍ່ໝ້າຍສູ່ຜູ້ສູ່ຄົນເນາະ. ມື້ນີ້ແມ່ນວັນທີ 3 ເດືອນ 10 ປີ 2025. ບ່າວຄຳກໍໄດ້ລວບລວມຄລິບວິດີໂອນ້ຳຖ້ວມເຂດບ້ານດ່ານຊ້າງ ບ້ານໂພນບໍ່ແກ້ວ ມາໃຫ້ພີ່ນ້ອງໄດ້ຮັບຊົມເນາະ. ເພາະວ່າບ້ານດັ່ງກ່າວນີ້ຕັ້ງຢູ່ເມືອງໄຊທານີ ນະຄອນຫຼວງວຽງຈັນນະພີ່ນ້ອງ. ໄປຕິດຕາມໄປນຳກັນເນາະ. ຂອບໃຈວິດີໂອຈາກກູ້ໄພ 1624 ແລະ ກູ້ໄພໃຫ້ດ້ວຍໃຈໄປດ້ວຍຮັກນະພີ່ນ້ອງ. ຕິດຕາມໄປນຳກັນ ດຶງມາໃຫ້ເບິ່ງນຳກັນເນາະ. ຢູ່ແຄມນ້ຳເລີຍນີ້ ກິມລິມເລີຍ. ມາ ມາ ຂົນມາເລີຍ ຂົນມາເລີຍ ເຄື່ອງຕູ້ ເຄິ່ງເຮືອນ ພີ່ນ້ອງເອີຍ ຄັກຫຼາຍ. ຄ່ອຍໆ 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 ຕູ້ ຄ່ອຍ. ເປັນທະເລ ນ້ຳ. ໄອ້ນ້ອງ ໄອ້ນ້ອງ ມາຂົນເຄື່ອງໄວ້ ມາຂົນເຄື່ອງໄວ້. ເອົາໄປລົງມາເລີຍ ລົດເຂົ້າມາໄດ້ເດ້. ລົດເຮົາມັນຢູ່ຫ້ອງນີ້ ລົດເຈົ້າຂອງເຮືອນນີ້. ໄປໄດ້ບໍ່ລະ? ເຖິງລະຕິ? ໄປໄດ້ ເຮົາກໍອອກໄປນີ້ເລີຍ. ໂອ້ ລິບຄໍພຸ້ນຫວານະ. ໂອ້ ເອົາລາວຂຶ້ນກ່ອນ ເອົາລາວຂຶ້ນເຮືອກ່ອນ. ເອົາລາວຂຶ້ນເຮືອກ່ອນໄປ. ເບິດແລ້ວບໍ່? ອັນຜູ້ນັ້ນເດ້ ຜູ້ນັ້ນເດ້ ຜູ້ຊາຍເດ້. ໂອເຄເນາະ ລອຍນ້ຳໄດ້ແລ້ວເນາະ. ຫົວເລີຍ ເອົາເຄື່ອງອອກມາ. ເບິດແລ້ວບໍ່ຢູ່ໃນນະ? ຍັງບໍ່? ຍັງບໍ່ຢູ່ໃນນະ? ຍັງບໍ່? ຫັ້ນໃນຫັ້ນຍັງບໍ່? ຍັງບໍ່? ຄົນລອຍນ້ຳບໍ່ເປັນ. ເອົາເສື້ອໄປໃຫ້ລາວກໍໄດ້. ຜູ້ນັ້ນໄປເອົາ ຜູ້ນັ້ນເອົາຄົນ ຜູ້ນັ້ນ ເອົາຄົນ ຜູ້ເອົາເສື້ອຊູຊີບໄປໃຫ້ລາວແດ່ນະ. ເສື້ອຊູຊີບ ເສື້ອຊູຊີບ. ເອົາເສື້ອຊູຊີບໄປລາວແດ່ນະ. ເສື້ອມາ ເສື້ອແມ່ ນີ້ງ່າຍບໍ່? ມັນມາຂຶ້ນນີ້ໂລດນະ. ອັນນີ້ໄດ້ ໄດ້ບໍ່? ມັນມາຂຶ້ນເລີຍນີ້ນະ. ເອົາຄົນມາ ຄົນມາ ອັນນີ້ກໍຊິເອົາໄປບໍ່ນີ້. ອັນໃດບໍ່ເອົາໄປ ແລ້ວກໍບໍ່ເອົາໄປ. ເອົາໄປເດີ ມາ ເສື້ອຕ້ອງເອົາລົງຂ້າງເດ້ ເສື້ອມັນມານີ້ບໍ່ໄດ້. ເອົາທີ່ໄດ້ວ່າ ຈັງຫວະນີ້ວ່າ. ເຄື່ອງຈັດກ່ອນ ຈັດເຄື່ອງ ໄມ້ພາຍ ໄມ້ພາຍອອກພ້ອມ ໄມ້ພາຍ ຫຍັບມາພີ້ເລີຍ ໄມ້ພາຍນະ ໄມ້ພາຍອອກກ່ອນ ອອກກ່ອນ ກ່ອນ. ຖືວ່າ ຫຼັງນີ້ຖືວ່າໜັກໜ່ວງນະ ເຄິ່ງເຮືອນລະພີ່ນ້ອງເອີຍ ໜັກໜ່ວງ ໜັກໜ່ວງຫຼັງນີ້. ບ່ອນໃດບໍ່ມີສັນຍານກໍບໍ່ໄດ້ຮັບຊົມນະ ວ່າໜັກໜ່ວງຫຼາຍ ໄປເບິດເລີຍ ເຮືອນຊານການແປ້ນ ເຄິ່ງຫຼັງເຮືອນ. ເຄື່ອງຂອງຫຼາຍ ຄ່ອຍຈັດເດີ ຄ່ອຍຈັດໄປ. ແມ່ນ ອັນນ່າ ສານ້ຳລົງໜ້ອຍໜຶ່ງບໍ່? ເຮົາມີແນວສານ້ຳຢູ່ຕົວະ ເຈົ້າໄປເນີ. ໂອ້ ສາອອກເລີຍນະ. ບໍ່ໃຫ້ມັນຖືກເຄື່ອງເຂົາເຈົ້າຊື່ໆນະ. ອັນໂກ້ຂຶ້ນມາຊ່ອຍເພິ່ນຍົກເຄື່ອງຢູ່ພີ້ບໍ່? ລະຈັບພີ້ບໍ່ໂກ້? ຝົນບໍ່ມີກໍຍັງປຽກຢູ່ບໍ່? ບໍ່ໄດ້ເດ້ເນາະ. ນີ້ຖືວ່າໜັກໜ່ວງ. ສະພາບໃນເຮືອນ ປຽກໄດ້ລະ ມັນປຽກເດີລົງ. ອັນນີ້ໄມ້ເອົາລົງເນາະ ໄມ້ເອົາ. ຟອຍ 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 ສັດນາ ຟອຍ. ໂອ້ ດຽວໆ ມີແມ່ນບໍ່ ມຶງເອົາໄວ້ນີ້ ເອົາ ຟອຍນີ້ ເພາະວ່າເຄື່ອງເຈົ້າຈັ່ງຊິບໍ່ປຽກ ຍັງ ເຄື່ອງຈັ່ງຊິບໍ່ປຽກ. ຍັງໜັກໜາຢູ່ພີ່ນ້ອງເອີຍ ຍັງໜັກໜາຢູ່. ຊ່ອຍກົດໄລກົດແຊເປັນກຳລັງໃຈໃຫ້ໄອ້ນ້ອງອາສາກູ້ໄພນະຄອນຫຼວງ 1624 ເຮົາແດ່ເດີພີ່ນ້ອງເດີນະ. ໄດ້ຍິນ ໄດ້ຍິນ ກຳລັງຂົນເຄື່ອງຢູ່ເດີ ກຳລັງຂົນເຄື່ອງຢູ່ເດີ. ເຮືອນຫຼັງເດັດປາ. ລາມໄປເລື້ອຍໆ ລາມໄປເລື້ອຍໆ. ມີຫຼາຍຫຼັງນະ. ເອົາກັນກ່ອນ. ເອົາໄປ. ຊັ້ນສອງບໍ່ໄປລະ ສົ່ງເບີ ຂ້ອຍຊິສົ່ງເບີໃຫ້ເດີ. ໝາກອ້າຍເອີຍ ໄປສົ່ງຂົນເຄື່ອງຊ່ອຍເພິ່ນແມ້. ມັດ ມັດເລີຍ ມັດພີ້ເລີຍ ມັດພີ້ເລີຍ ມັດຕີນເລີຍ. ດຽວເບິ່ງນີ້ມັດແລ້ວ ເບິ່ງນັ້ນມັດ. ໄອ້ນ້ອງອັນນະ ໄອ້ນ້ອງອັນນະ ເຮົາຢູ່ພຸ້ນກໍມີຕົວະ. ມີ ສະນັ້ນແລ້ວເຮົາເອົາແຕ່ເຄື່ອງໄປ ແລ້ວກະມາບັດນີ້ ເອົາຄົນມາບັດນີ້ ທາງໜ້າມັນນັ້ນແລ້ວ ບັດນີ້ເອົາມາທາງຫຼັງບັດນີ້ ມາທາງຫຼັງເລີຍ. ອັນນີ້ຫຼັງທີເທົ່າໃດບໍ່ຮູ້ເລີຍ ເຄື່ອງກໍບໍ່ທັນໄດ້ອອກ ສະຄັບທີບຄັບແດນ ຄອກເປັດຄອກໄກ່ລິບປິດ ທີ່ບ້ານຕັນຊ້າງນະ ຟາກໄປລອຍຕໍ່ລະຫວ່າງບ້ານຫ້ວຍເຕີຍກັບບ້ານ ອັນນາ ໃກ້ຄຽງເນາະ ດ່ານຊ້າງເຮົານີ້ ເມືອງໄຊທານີ ນະຄອນຫຼວງວຽງຈັນເຮົາເນາະ. ໃສ່ໄກ່ໃສ່ຫຍັງນະເນາະ ສົ້ມເອົາ ເອົາເບິດນະ. ເບິດແລ້ວບໍ່ ເບິດແລ້ວບໍ່? ຍັງ ຍັງ ຍັງ. ມາ ມາ ມາ. ເຄື່ອງໃດສຳຄັນເອົາອອກເລີຍ ເຄື່ອງໃດສຳຄັນນະ. ເມື່ອວານນີ້ຍັງບໍ່ປານນີ້ເພິ່ນວ່ານະ ພໍຢູ່ໄດ້ ມື້ນີ້ຍອມລະເພິ່ນວ່ານະ ໄປລະເພິ່ນວ່າ. ຂອບໃຈພີ່ຂອບໃຈນ້ອງມາຊ່ວຍເພິ່ນວ່າ. ໜໍ່ໄມ້ກໍມີ ຕົ້ມໃສ່ເປັດໃສ່ໄກ່ ຄົບຊຸດບາດນີ້. ວ່າເຄື່ອງສາຍຄາ ໜ່ວຍກູ້ໄພນະຄອນຫຼວງຮ່ວມກັບທາງປົກຄອງເມືອງ ທາງທະຫານເມືອງເຮົາເນາະ ມາຊ່ວຍພີ່ຊ່ວຍນ້ອງ. ມັນມັດເປັນຄືໄດ້. ໂອ້ ເບິ່ງແຕ່ເຄື່ອງລາວ. ຢູ່ບ້ານດ່ານຊ້າງເນາະ ຢູ່ບ້ານດ່ານຊ້າງ ຟາກຢູ່ເບື້ອງຫ້ວຍເຕີຍເນາະ. ຖ້າເຮົາມາແຕ່ໂນນສະອາດ ມາບ້ານຫ້ວຍເຕີຍກັບໄຟແດງນີ້ ກໍຊິຢູ່ເບື້ອງຂວາມືນະ. ນີ້ພ້າອີໂຕ້ນີ້ ພໍດີເລີຍເນາະ. ເຮົາເອົາໄປຟັນກ່ອນ ພ້າອີໂຕ້ນີ້. ຕູ້ເຄື່ອງຕູ້ໜຶ່ງເອົາເຂົ້າໄດ້ບໍ່? ຕູ້ເຄື່ອງໃຫຍ່ນະ ໜ້າຈະໄດ້ຢູ່. ຂົນໄວ້ໄປເນາະ ຄົນນັ້ນມີຈະເອົາເມືອນ້ອຍມາເອົາກໍໄດ້ຄົນນະ. ມີແຕ່ຈຸເຮົາໄປຄືເກົ່າເນາະ. ແມ່ນ ຈຸເຮົາມີຜູ້ນັ້ນນະ. ໄວ້ ເອົາເຂົ້າ ເອົາຂຶ້ນໄດ້ຢູ່ ຂຶ້ນໄດ້ຕູ້ດຽວໄດ້ ມັນມີຈັກຕູ້ລະ? ນີ້ໄດ້ບໍ່ໄປວະ? ຮະ? ເອົາໄປ ເອົາໄປໃຫ້ລາວ ເສື້ອນີ້ ເສື້ອກັບພາດນີ້ເລີຍ ພວກເຈົ້າກໍຢູ່ນີ້ ດຽວຄ່ອຍມາຮັບເອົາ ບໍ່ຍາກ. ນອນຫຼິ້ນຢູ່ ເອົານີ້ຂຶ້ນເອົາ ນອນຫຼິ້ນ. ເອົາກ່ອນ ເອົາກ່ອນ. ຢູ່ເມືອງໄຊທານີເຮົານີ້ເດີ ນີ້ ພີ່ນ້ອງເອີຍ ນ້ຳເຂົ້າລະ ຄັບທີບຄັບແດນພຸ້ນ ທາງນັ້ນກໍລິບຈຸບປຸດ ອອກໄປເບິດລະ ຍັງເຫຼືອຫຼັງນີ້ ນີ້ ຫຼັງໃນນີ້. ຊ່ອຍໄດ້ ຂ້ອຍຂີ່ເຮືອອອກເຮືອນ 3 ໂມງເຊົ້າ ມັນໄຫຼເຂົ້ານີ້ແຫຼະ ຢູ່ຈົນມັນໄຫຼເດ້ ວ່າມັນລົງເຊົ້ານະ. ມັນບໍ່ລົງແມ່ນບໍ່ບາດນີ້? ເອີ ຮອດຂັ້ນໄດຂັ້ນທີໜຶ່ງທີສອງແລ້ວມັນລົງ. ເທື່ອທີສາມແລ້ວນີ້ນະ ມັນບໍ່ລົງເລີຍແມ່ນບໍ່? ມັນບໍ່ລົງເລີຍ. ວ່າຊິລົງກໍບໍ່ລົງເນາະ. ຂຶ້ນແລ້ວບໍ່ນີ້ ວ່າລົງແລ້ວນີ້ ຊ່ຳນີ້ ເລີ່ມ ຍັງຂຶ້ນຢູ່ບໍ່ນີ້? ຂຶ້ນ ຂຶ້ນຕິດໆ ແມ່ນບໍ່? ມື້ເຊົ້າບໍ່ໄດ້ພຽງນີ້ເດ້. ໂອ້ ພຽງຫົວເຂົ່າ ດຽວນີ້ນີ້ແມ່ນພຽງຂາໂຕ້ຍແລ້ວເນາະ. ຂາໂຕ້ຍແລ້ວບັດນີ້ ເບິດແລ້ວແມ່ນບໍ່ນີ້ແມ່? ເນາະ ບ້ານດ່ານຊ້າງ ປະມານແມັດປາຍ 2 ແມັດ. ຍ່ອງໄວ້ຕິ ຈຶ່ງຫັ້ນນະ ພຸ້ນເຄື່ອງເພິ່ນຍ່ອງໄວ້ເດີ ພຸ້ນຍັງບໍ່ຢູ່. ເອົາໄປໄວ້ໃສນີ້ ເຄື່ອງນີ້? ເອົາໄປບ່ອນນີ້ແຫຼະ ບ່ອນທີ່ວ່າເຮົາເອົາລົງຫັ້ນຕິ ບໍ່ ລົດຕູ້ຫັ້ນແຫຼະ ໄອ້ນ້ອງທະຫານຫຼາຍໆ ຫັ້ນ. ແມ່ນບໍ່ ຫຼືວ່າເຈົ້າຊິຮ່ອມໄປຫວາ? ຮ່ອມໄປນີ້ບໍ່? ເອົາ ເອົາລະ ນຳແຕ່ມາກະກຽມແຕ່ເຊົ້າ ໄອ້ນ້ອງກໍຍັງບໍ່ທັນໄດ້ ນ້ອງທະຫານ ໄອ້ນ້ອງກູ້ໄພກໍຍັງບໍ່ທັນໄດ້ກິນເຂົ້າກິນນ້ຳ ແຕ່ວ່າກໍຂໍຊ່ວຍພໍ່ແມ່ປະຊາຊົນບ້ານດ່ານຊ້າງທີ່ຖືກຝົນນ້ຳຖ້ວມເນາະ ເຄື່ອງກໍວ່າຊິລົງເນາະ ມື້ເຊົ້ານີ້ກໍພຽງແຂ້ງເພິ່ນວ່າ ບັດມາຮອດພີ້ພຽງຂາໂຕ້ຍລະ. ເປັນກຳລັງໃຈໃຫ້ພີ່ນ້ອງເຮົາເນາະ ຜູ້ໃດທີ່ປະສົບໄພນ້ຳຖ້ວມກໍແລ້ວ ຜູ້ໃດຢາກສະໜັບສະໜູນໜ່ວຍງານພວກເຮົາ ກໍສາມາດໂທຕິດຕໍ່ເຂົ້າໄດ້ເບີ 1624 ຫຼືຢາກມາບໍລິຈາກເຄື່ອງໃຫ້ພີ່ໃຫ້ນ້ອງເຮົາ ເຂົ້ານ້ຳຊຳປາຍັງບໍ່ທັນໄດ້ຢູ່ໄດ້ກິນນີ້ເນາະ ມາທາງເສັ້ນໂນນສະອາດເນາະ ແລ້ວມາບ້ານຫ້ວຍເຕີຍເນາະ ຫຼືວ່າມາແຕ່ທາງນາທົ່ມບໍ ຫຼັງດົງໂດກມາກໍໄດ້ເນາະ. ພວກເຮົາກຳລັງຊ່ວຍພີ່ນ້ອງ ຍັງຫຼາຍຄອບຄົວຢູ່ເນາະ. ອັນນີ້ຄອບຄົວເພິ່ນຢູ່ໃນທີ່ສຸດ ອັນນັ້ນເຮືອນລັບລິບລີ້ລະ ລິບໄປເບິດລະນີ້ ອັນນີ້ກໍໄປລະນີ້ ນະ ໜ້າຈະແມ່ນຮ່ອມ 15 ບໍ? ອັນນີ້ດ່ານຊ້າງ ເຮົາເຂົ້າມາຮ່ອມ 15 ແມ່ນບໍ່? ແລ້ວບັດນີ້ລົດຕູ້ທີ່ເຂົາເຈົ້າໄປເດ້ ຮ່ອມໃດບັດນີ້? ລົດຕູ້ເຂົາເຈົ້າຂີ່ໄປຫັ້ນນະ. ໂອ້ ຮ່ອມຫ້ວຍເຕີຍ ຮ່ອມ 5 ແມ່ນບໍ່? ເອີ ສະແດງວ່າເຂົ້າຢູ່ບ້ານຫ້ວຍເຕີຍ ຮ່ອມ 5 ກໍໄດ້ເນາະ ຂ້າງທາງເຂົ້າວັດບ້ານຫ້ວຍເຕີຍເລີຍກໍໄດ້ເນາະ ຖືວ່າຍັງມາໄດ້ ແຕ່ວ່າປະຊາຊົນແຖວນີ້ ຫຼືວ່ານ້ຳຂຶ້ນໄປເລື້ອຍໆລະ ອັນນັ້ນກໍລິບລະຫັ້ນ ພົ້ນຈາກນີ້ແລ້ວກໍຊິໄປຕໍ່ຫຼັງນັ້ນຕໍ່. ຊ່ວຍກົດໄລກົດແຊເປັນກຳລັງໃຈໃຫ້ນ້ອງເຮົາປະຕິບັດໜ້າທີ່ກູ້ໄພນະຄອນຫຼວງເນາະ ຖືວ່າເປັນຈິດອາສາເນາະ ຢາກຊ່ວຍພໍ່ແມ່ພີ່ນ້ອງເຮົາດ້ວຍຄວາມເຕັມໃຈຫັ້ນນະ ກໍຄືຊຸມື້ນີ້ແຫຼະ ການສະໜັບສະໜູນກໍບໍ່ຄ່ອຍມີ ກໍບໍ່ໄດ້ຈົກເງິນກັນອອກເນາະ ຍ້ອນວ່າຫຍັງ ມິດສາຊີບກໍຫຼາຍ ຜູ້ເຮັດແທ້ພັດວ່າຖືກອັນນ່າ ເວົ້າໃຫ້ພັດຜູ້ປອມແປງຕົ້ມຕຸນ ພັດວ່າຖືກຍ້ອງຍໍ. ເອົາ ບໍ່ເປັນຫຍັງເນາະ ພວກເຮົາຂໍປິດທອງຫຼັງພະ ຊ່ວຍເພື່ອພີ່ຊ່ວຍນ້ອງ ແລ້ວກະໂອເຄແລ້ວເນາະ. ພວກເຮົາກໍຊ່ວຍກ່ອນນະ ເອົາເຄື່ອງໄປສົ່ງເພິ່ນກ່ອນນະ ເທົ່ານີ້ກ່ອນນະ. ການໄລຟ໌ສົດເຮົາເອົາພຽງເທົ່ານີ້ກ່ອນ. ເອົາ ເບິ່ງ ສາຍໄຟ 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 ຕູດໄປ ຕູດໄປ ຖອຍຫຼັງ ຖອຍຫຼັງ. ຢຽບຫຼັງ ນີ້ນະ ໄປນະ ອີຫຍັງ? ຍູ້ອອກໄປເລີຍ ຍູ້ອອກໄປເລີຍ ຍູ້ອອກໄປບ້ານ ຍູ້ອອກໄປບ້ານ. ໃຈ ທີ່ເກືອບບໍ່ມີມວຍ ເກືອບກິນເນາະ ເກືອບກິນເນາະນະ. ສະບາຍດີພໍ່ແມ່ພີ່ນ້ອງ ອັນນ່າ ຈັກເຮືອເຮົາໄດ້ໃສ່ບໍ່ຫັ້ນນະ? ຈັກນ້ອຍນະ ໄດ້ໃສ່ເບິດສອງ ລະໄຫຼໄປພີ້ແມ່ນບໍ່? ໂອເຄ. ສະບາຍດີພໍ່ແມ່ພີ່ນ້ອງທີ່ຮັກແພງທີ່ທຸກທ່ານ ອັນນີ້ໜ່ວຍກູ້ໄພນະຄອນຫຼວງເຮົາກຳລັງອອກປະຕິບັດໜ້າທີ່ຊ່ວຍເຫຼືອພໍ່ແມ່ປະຊາຊົນເນາະ ທັງໃນໝູ່ບ້ານ ອັນນີ້ທາງເຂົ້າໝູ່ບ້ານມາເນາະ ຈາກອັນນ່າ ເຂດບ້ານຫ້ວຍເຕີຍ ແລ້ວກະເມືອງອັນນ່າ ບ້ານດ່ານຊ້າງເນາະ ເມືອງໄຊເສດຖາເຮົາ ແລ້ວກະລະ ນ້ຳກຳລັງຍິ່ງຂຶ້ນ ເຮືອນພີ່ນ້ອງກະຢູ່ທາງພຸ້ນເນາະ ຖືວ່າໜັກໜ່ວງພໍສົມຄວນ. ສະນັ້ນແລ້ວ ກ່ອນທີ່ເຄື່ອງຂອງຊິເສຍຫາຍ ທາງກູ້ໄພນະຄອນຫຼວງຂອງພວກເຮົາກໍແມ່ນຊິໄດ້ຍົກຍ້າຍພໍ່ແມ່ປະຊາຊົນອອກຈາກພື້ນທີ່ສາກ່ອນເນາະ. ສະນັ້ນແລ້ວ ຊ່ວຍກົດໄລກົດແຊເປັນກຳລັງໃຈໃຫ້ນ້ອງພວກເຮົາແດ່ເດີ ປະຕິບັດໜ້າທີ່ເຂດເມືອງໄຊທານີນະ ພ້ອມກັບໄອ້ນ້ອງທະຫານເມືອງໄຊທານີເຮົາເນາະ ກຽມຂົນເຄື່ອງ ອັນນ່າ ພໍ່ແມ່ປະຊາຊົນອອກຈາກ ອັນນ່າ ໄພນະ ບ່ອນນ້ຳຖ້ວມນະ ກໍຊ່ວຍກົດໄລກົດແຊເປັນກຳລັງໃຈໃຫ້ນ້ອງແດ່ເດີ ເບິດສູ່ຜູ້ສູ່ຄົນເດີ ໄອ້ນ້ອງກຳລັງກະກຽມ. ໂດຍ ຂະນ້ອຍ ແປັບດຽວ ແປັບດຽວ ມີແຕ່ວ່າໄດ້ກ່ອນເດີ ນະ ຄຳນີ້ກ່ອນເນາະ ຈຶ່ງຊິໄດ້ແຈ້ງໃຫ້ທຸກຄົນໄດ້ຮັບຊາບອີກເທື່ອໜຶ່ງເນາະ. ລະບົບອັນນັ້ນມັນເຮັດວຽກເຫາະ? ບໍ່ເຮັດຫຍັງເລີຍຕອນນັ້ນ ຮະ? ບໍ່ໄດ້ເຮັດເດ້ນະ ບໍ່ເຮັດວຽກ ເປີດສະວິດໃຫ້ມັນລະບາຍ. ເຂົາຄິດວ່າອົງເຂົາຢູ່ໃນຫັ້ນເລີຍເຫາະ? ຕອນນີ້ແມ່ນກຳລັງປະກອບເຮືອເນາະ ຈາກເຮືອສອງລຳໃຫ້ເປັນລຳດຽວເນາະ. ເຂົ້າບໍ່? ໄດ້ບໍ່? ມັນບໍ່ຖືກຟາກຕິ? ລອງເອົາໄປຟາກນັ້ນເບິ່ງ. ມັນບໍ່ຖືກຟາກມັນນີ້ນະ. ຕົວນີ້ມັນຄວາມຂ້າງໃນກັບຂ້າງນອກ ໄມ້ອອກ ໄມ້ອອກ. ອັນນີ້ກຳລັງປະກອບເຮືອທີ່ໄປເອົາປະຊາຊົນອອກມາເນາະ ໜ້າຈະມີຫຼາຍຄົນຢູ່ໃນເນາະ ທີ່ອອກມາ ກໍເລີຍປະກອບເຮືອ. ຮະ? ແມ່ລູກອ່ອນເນາະ. ເອົາເຮືອຄືໄປເມື່ອກີ້ເດ້. ແມ່ນລະ ໄປລຳໜຶ່ງລະ. ອັນນັ້ນມີແມ່ລູກອ່ອນກັບປະຊາຊົນທີ່ອອກມາແມ່ນບໍ່? ແລ້ວປະຊາຊົນອອກມາຊິເອົາລຳນີ້ໄປ ແລ້ວຜູ້ໃດທີ່ຢູ່ຫັ້ນນະ ເຮົາກໍເອົາອາຫານໄປໃຫ້ ໃຫ້ເຂົາເຈົ້າ. ມີແຕ່ອ້າຍນັ້ນນຳທາງໄປເນາະ ຫຼືວ່າມີຈຸດອື່ນອີກບໍ່? ຈຸດອື່ນເຂົາອອກແລ້ວ ເຂົາອອກຟາກພຸ້ນບໍ່? ເຂົາອອກສ່ວນນັ້ນບໍ່? ສ່ວນນີ້ລະຍັງຫຼາຍບໍ່? ສ່ວນຟາກນີ້ຍັງຫຼາຍເຕີບເນາະ. ໜ້າຈະພໍບໍ່ນີ້? ເອົາໄປຮອບດຽວນີ້ ຫຼືວ່າສອງຮອບ? ຈະພໍຢູ່ເນາະ ປະມານສອງຮອບເນາະ ໄລ່ສອງຮອບເນາະ. ດຽວເຮົາຈະເອົາເຮືອອີກລຳໜຶ່ງໄປອີກ ອັດດີໆໄວ້. ຕອນນີ້ກຳລັງເລັ່ງປະກອບເຮືອເນາະ ໃຫ້ໄປເອົາປະຊາຊົນອອກມາ. ເອົາອັນຂົນນ້ຳນະ ເອົາຈັກລົງມາກ່ອນດູ. ໄປໃສໝົດລະ? ເອົາຈັກລົງມາເລີຍ. ໄອ້ນ້ອຍ ໄອ້ນ້ອຍຂັບເຮືອໄປພຸ້ນບໍ່? ເລໂຕຂັບເຮືອຈັກໂຕນີ້ເປັນຕາ? ເປັນ. ໄດ້ບໍ່? ເອົາ ຄັບ ໄດ້ສົດ. ເປັນຈັ່ງໃດ? ເປັນຈັ່ງໃດ? ລອງເອົາໂຕນັ້ນໄປພຸ້ນເອົາວະ. ລໍໂອກາດນີ້ແຫຼະ. ຕອນນັ້ນເຂົ້າບໍ່? ບໍ່ເຂົ້າເນາະ? ເຂົ້າບໍ່? ບໍ່ຕີຜີເດ້ ຕີຄົນ. ບໍ່ມີຄົນຕີ ຢ້ານໄປເນາະ. ເອົາລົງມາ ເອົາເລີຍ ເອົາເລີຍ. ບລັອກເອົາ ໃຫ້ສົ່ງເຮືອ ສົ່ງເຮືອໄປນີ້ ສົ່ງ ເອົາຕົວນັ້ນມາ ເບື້ອງໃດ ເບື້ອງໃດ ໃຫ້ເຂົາເຈົ້າໄປກໍໄດ້ ເບິ່ງນີ້ແຫຼະ ຖືກລະ ໄອ້ເຍີ ພາຍສອງຂ້າງ ເຮັດນີ້ ເປະນີ້ນະ ບໍ່ ມັນເປະຮູ ແຕ່ມັນບໍ່ເຂົ້າ ມັນ ບໍ່ເຂົ້າເດືອຍ ຮູສອງຂ້າງມັນ ດຽວ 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 ມັນບໍ່ເຂົ້າ ມາ ຈັບເຫຼັກນັ້ນໄວ້ເດີ ເອົາເຫຼັກຕົວໃດຕົວນັ້ນ ຫັ້ນລະ ກູບອກວ່າ ວິຊາການມັນໜີເມືອອີກ ຫາມັນອີກ ເມືອປ່າເມືອບ້ານ ນຳມາໂຈນມານີ້ ໂອ້ຍ ຄັນດັງເຮົາຢູ່ຫັ້ນລະແມ່ນຄັກແລ້ວ ມັນງາມບໍ່ພໍກັນ ແໝ ຢ່າໄປຍູ້ລົງໄວ້ ເອົາດັນຂຶ້ນມາ ກາຍແລ້ວ ກາຍແລ້ວ ມັນນະ ແໝ ຕີ ຕີ ຕີໄຫຼ ຕີທາງໃດ ຕີ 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 ບໍ່ ຂ້າງນີ້ ເຫັນບໍ່? ໄດ້ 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 ນີ້ນະ ບໍ່ ຊິກໃຫ້ບໍ່ນັ້ນ ຊິກໃຫ້ບໍ່ນັ້ນ ໄປເຕະຫົວເຂົາເນາະ ເອົາຄ້ອນມາໄໝ? ເຮີ້ຍ ຈັນລະສຸກບໍ່ຖືກ ພີ່ຂອງມັນນະ ວ່າ ວ່າເອົາມັນຂຶ້ນລິບວ່າ ດຽວໆ ອີກ ອີກ ມາໜຶ່ງ ອີກ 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 ເຂົ້າມາແລ້ວ ເຂົ້າມາແລ້ວ ຂາເພື່ອບໍ່ສະເໝີກັນ ເບິ່ງ ເບິ່ງ ເອົາທາງນີ້ໄປ ເອົາທາງນີ້ໄປ ອັນນີ້ ມັນງ່າຍ ຫັນມັນ ໂຢດ ຢ່າເຝົ້າຮັດ ຊິກໄປກ່ອນ ໃສ່ລັອກ ໃສ່ລັອກ ອັນນັ້ນລັອກໄດ້ແລ້ວຫວາ? ອັນນັ້ນລັອກໄດ້ແລ້ວ ເອົາຍັບໄປອີກ ວາງໃສ່ເລີຍ ເອົາລົງເລີຍ ບໍ່ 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 ຖອຍຫຼັງ ຖອຍຫຼັງ ສາຍ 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 ສາຍໄຟ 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 ຖອຍຫຼັງໄປອີກ ຖອຍຫຼັງໄປ ຖອຍຫຼັງໄປ ເຮືອມັນເອງ ເຮືອມັນເອງ ຖອຍຫຼັງໄປອີກ ຍົກ ຍົກ ສຽບ ເອົາບ້ານມືເວີນໃສ່ ອັນນີ້ອອກກ່ອນ ອັນນີ້ໄມ້ອອກກ່ອນ ສາຍ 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 ເອົາເດີນໄປ ມັນເຮືອນີ້ໄປ ມື້ນັ້ນນະ ເຄາະເຮືອໄປມື້ນັ້ນ ຢ່າໃຫ້ມັນຊີ້ກັນຫຼໍ ເບິ່ງເລີຍ ຫັນເບິ່ງເລີຍ ຊີ້ຕົກ ມີໄມ້ນະ ຈັບ ດຽວ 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 ມັນຕີ ຫັນເບິ່ງເລີຍ ດັງຟັງຊັດ ນີ້ມັນຄ່ຳ ຫັນໂລດ ຫັນນີ້ໂລດ ມັນອອກໄປແລ້ວ ຄ່ຳ ຍົກຫາງຂຶ້ນ ຕ້ອງມາຍົກໄວ້ ໜ້າມັນຄ່ຳດິນ ເພາະວ່າເອົາອອກໄປນ້ຳເລິກນິດໜຶ່ງບໍ? ແຕກ ແຕກ ເອົາ ຢຽບ ຂຶ້ນ ຂຶ້ນ ຢຽບຕົວນີ້ ຄໍນີ້ກໍໄດ້ນະ ເຂົ້າແລ້ວ ເປັນສີມີແຮງ ໂອ້ຍ ໂອ້ຍ ເຫັນບໍ່ ອາຈານເຈົ້າລະບໍ່ເຮັດລະບໍ່ ກູກໍໜ້າຈະເກືອບຈະດົນ ນີ້ ເອົາມາ ເອົາມາ ຄົນຕີມານີ້ ໄມ້ເຮົາແມ່ເຂົາ ມັນຕ້ອງມີວິທີ ຕາມອັດທະຍາໄສເນາະ ເນາະ ວິຊາຮຽນມາແລ້ວນະ ບໍ່ໄດ້ເດີ ກໍເອົາເດີ ຮຽນຢູ່ໂຮງຮຽນອະນຸບານມີນ້ອຍ ເອົາ ມຶງເອົາເຂົ້າເດີ ແຈ້ງ ມຶງເອົາເຂົ້າບໍ່ໄດ້ແລ້ວແຫຼະ ເວລາເຮົາແລ່ນມາເດີ ຊຸບບໍ່ເຂົ້າ ເຂົ້າຊຸບ ຕີຊ້າຍເລີຍ ປັນກັນແລັດເວີຍ ແບບນີ້ ມຶງຢ່າມາໄລ່ກິນໝົກເລີຍ. ພວກນັ້ນກໍບອກພວກນີ້ໄປເດ້ເນາະ. ບໍ່ ບໍ່ໄດ້ໄປ. ໂອ້ ຂ່າວໆກັນເລີຍ ມືຖືກໍບໍ່ໄດ້ເອົາໄປເດ້. ຈັກຊິ ອ້າຍນ້ອຍ ອ້າຍນ້ອຍເອົາໄປຢູ່ຕິ ອ້າຍນ້ອຍ ອ້າຍນ້ອຍລາວເອົາໄປຢູ່ຕິ. ມືຖືຫວາ? ມືຖື ເຫັນລາວເອົາໂທລະສັບໃສ່ຖົງຢາງໄປ ໃສ່ເສື້ອຫວາ? ເອີ ມັນຈະຢູ່ໃນເສື້ອລາວຫັ້ນແຫຼະ. ໂອ້ຍ ມັນຊິໄປຢູ່ ກະລະບິດບໍ່ເບຍ ຂຶ້ນໄປເບິ່ງກະລະບິດເທິງລົດ ບິດແປວ່າຫັ້ນ ຈຸ້ມ ຈຸ້ມ ຂີ່ໄປເລີຍ ຈັກຫຼຸດລົງນ້ຳເດີ ຫຼາຍໆເລີຍເດີ ເປັດນີ້ ຮຽບຮ້ອຍ. ເຂົາບໍ່ຈື່ມັນມາລະ ເອົານຳມາ ມັນໃຫ້ ໂອ້ ມັນມີຫົວ ຫົວປ້ຳມັນ ບໍ່ໄດ້ເອົາມາ ເອີ ມັນຕ້ອງບິດຢູ່ເດ້ ເດີ ຕົງນ້ຳ ບໍ່ແມ່ນນັ້ນ ບໍ່ເຫັນແມ່ນບໍ່? ເອົາລົງມາກໍບໍ່ເຫັນແມ່ນບໍ່? ບໍ່ມີ ຫົວປ້ຳຍາກ. ຊອກຕົວຂໍ້ຕໍ່ນີ້ກ່ອນນະ ຊອກຕໍ່ ຕໍ່ນີ້ກ່ອນ ໃສ່ນ້ຳມັນບໍ່? ມັນຈະໃສ່ອົກຊີ ນ້ອຍໂພດ ຕັດນີ້ ຕັດນີ້ ກະລິກ ມາຢູ່ ກະລິກ ເຫັນບໍ່ ກະລິກໃຫຍ່ນະ ກະລິກໃຫຍ່ຫວາ? ບໍ່ມີນາຍໂຕ ເອົາຢ້ານມັນຢູ່ນຳເຮືອລຳນັ້ນ. ໂອ້ ເອົາໄປສົ່ງໂລດ ຊອກອັນທໍ່ມາຕໍ່ນີ້ກ່ອນໄປ ດ່ວນໄປ ຂົ້ວຕໍ່ນີ້ມາໄວ້ ບໍ່ມີປ້ຳນ້ຳມັນອີກ. ເອົາຍາວບໍ່ອາຈານ? ນີ້ເດ້ ເບິ່ງນີ້ເນາະ ຄັນທໍ່ໃສ່ເອົາບໍ່? ເອີ ທໍ່ໃດກໍໄດ້ນະ ທໍ່ນີ້ມັນຈັກ ທໍ່ໂຕແກະລົມຫັ້ນນະ. ເອີ ແກະລົມມັນພໍດີ. ມີ ມີ ເອົາໄວ້ ໄວ້ຫຼວງປູ່ຈັນໄປຊ່ອຍຫວາ. ເຮັດແນວກິນບໍ່? ເອົາແກັສກໍມີຕົວນະ. ເອົາ ເຂົາລຸກມາໄວ້ນີ້ດິ. ເອົາມາໃສ່ກ່ອນ.